ສະບາຍດີທຸກຄົນ, ມື້ນີ້ນານາຢາກຮູ້ກ່ຽວກັບວິທີການວາງແຜນຄອບຄົວ ໂດຍໃຊ້ວິທີການສັກຢາຄຸມກຳເນີດ. ທີ່ຈິງຂ້ອຍເປັນຄົນຢ້ານເຂັມຫຼາຍໃດ໋, ແຕ່ເຫັນໃຜໆກໍເວົ້າວ່າມັນບໍ່ເຈັບເລີຍ, ແຕ່ຂ້ອຍພັດຢາກຮູ້ກ່ຽວກັບວິທີການສັກຢາຄຸມວ່າມັນເຈັບແທ້ບໍ່. ສະນັ້ນເຮົາໄປຖາມທ່ານໝໍກັນເລີຍ. ໂດຍ ທ່ານໝໍ, ຂໍຄຳປຶກສາເພີ່ມເຕີມກ່ຽວກັບວິທີການສັກຢາຄຸມກຳເນີດແດ່ໄດ້ບໍ່? ເຈົ້າ, ຍິນດີ. ການສັກຢາກໍຄ້າຍຄືການຄຸມກຳເນີດແບບທົ່ວໄປທີ່ເຮັດໃຫ້ແມ່ຍິງເຮົາມີທາງເລືອກໃນຫຼາຍຊ່ອງທາງ. ການໃຊ້ຮໍໂມນຄຸມກຳເນີດທີ່ມີປະສິດທິພາບສູງ, ແຕ່ຖ້າຫາກວ່າການໃຊ້ຮໍໂມນຄຸມກຳເນີດທີ່ບໍ່ສະດວກສະບາຍຕໍ່ນ້ອງເອງ, ນ້ອງສາມາດເລືອກວິທີອື່ນໄດ້. ການສັກຢາງ່າຍ ແລະ ກຸ້ມຮອດ 3 ເດືອນ. ຫຼັງຈາກນັ້ນສາມາດມາຫາທ່ານໝໍໄດ້ເພື່ອສັກຄັ້ງຕໍ່ໄປ ຫຼື ນ້ອງສາມາດທີ່ຈະຢຸດໄດ້ໃນເມື່ອທີ່ນ້ອງຕ້ອງການ. ໂອ້ ຟັງເບິ່ງໜ້າສົນໃຈເນາະ. ທ່ານໝໍເພິ່ນໃຫ້ຄຳປຶກສາໄດ້ດີຫຼາຍ, ສະນັ້ນຂ້ອຍຈະລອງໄປສັກຢາຄຸມກຳເນີດເບິ່ງ. ແຕ່ກ່ອນອື່ນເຮົາຕ້ອງໄດ້ສຶກສາແບບລະອຽດຖີ່ຖ້ວນແມ່ນບໍ່ທ່ານໝໍ? ແມ່ນແລ້ວ, ຖ້າຕ້ອງການຢາກຮູ້ຂໍ້ມູນເພີ່ມເຕີມ, ສາມາດກົດລິ້ງລຸ່ມນີ້ໄດ້.